ສະບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນວັນນີ້. ເຊິ່ງຫົວຂໍ້ທີ່ພວກເຮົາຈະມາໃຄ່ຄວນນຳກັນໃນວັນນີ້ຊື່ວ່າ ຂ່າວປະເສີດແຜ່ຂະຫຍາຍອອກໄປຈາກອິດສະຣາເອນ. ພະຄຳທີ່ເຮົາຈະໄດ້ຮຽນຮູ້ນຳກັນແມ່ນຢູ່ກິດຈະການບົດທີ 10 ຂໍ້ທີ 34 ຫາຂໍ້ທີ 48. ແຕ່ຂ້າພະເຈົ້າຈະຂໍອ່ານໃນຂໍ້ທີ 34 ຫາຂໍ້ທີ 35 ໄດ້ກ່າວໄວ້ວ່າ, ແລ້ວເປໂຕກໍເລີ່ມຕົ້ນກ່າວວ່າ, ບັດນີ້ຂ້າພະເຈົ້າຮູ້ເຫັນຄັກແນ່ແລ້ວວ່າ ພະເຈົ້າເຮັດກັບທຸກຄົນໂດຍບໍ່ເລືອກໜ້າຜູ້ໃດ. ທຸກຄົນບໍ່ວ່າຊາດໃດກໍຕາມທີ່ຢຳເກງພະເຈົ້າ ແລະ ປະຕິບັດໃນສິ່ງທີ່ຖືກຕ້ອງຊອບທຳ ກໍເປັນທີ່ພໍພະໄທຂອງພະເຈົ້າ. ຂໍໃຫ້ເຮົາຫຼັບຕາອະທິຖານ. ຂອບຄຸນພະເຈົ້າສຳລັບພະຄຳທີ່ມາຮອດມາເຖິງພວກເຮົາໃນວັນນີ້. ຂໍໃຫ້ພະເຈົ້າຊົງເປີດເຜີຍ ແລະ ໂອ້ລົມກັບພວກເຮົາຜ່ານຖ້ອຍຄຳຂອງພະເຈົ້າ ແລະ ຊ່ວງເວລາທີ່ເຮົາຈະໃຄ່ຄວນພະຄຳຂອງພະເຈົ້າໃນວັນນີ້ດ້ວຍ. ອະທິຖານໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ. ເຊິ່ງວ່າໃນພະຄຳກິດຈະການບົດທີ 10 ນີ້ເນາະພີ່ນ້ອງ ເປັນພະຄຳທີ່ວ່າບັນທຶກເຖິງເຫດການໃນປະຫວັດສາດທີ່ສຳຄັນເລີຍ ໂດຍການທີ່ວ່າເປັນຄຣິສຕະຈັກໃນຍຸກຕົ້ນໆ ກໍຄືອັກຄະສາວົກເປໂຕ ຫຼືວ່າອາຈານເປໂຕທີ່ເຮົາຮູ້ຈັກກັນດີ ແມ່ນໄດ້ອອກໄປເນາະ ປະກາດຂ່າວປະເສີດ ຫຼືວ່າເທສະນາຂ່າວປະເສີດເປັນຄັ້ງທຳອິດໃຫ້ກັບຄົນຕ່າງຊາດ. ແຕ່ວ່າບໍ່ແມ່ນຍ້ອນວ່າເພິ່ນຢາກອອກໄປ, ແຕ່ເປັນຍ້ອນການຊົງນຳຂອງພະວິນຍານບໍລິສຸດ ທີ່ໄດ້ຊົງນຳເພິ່ນໃຫ້ໄປພົບກັບຜູ້ໜຶ່ງເນາະ, ລາວເປັນນາຍຮ້ອຍຊາວໂຣມັນ ຊື່ວ່າໂກເນລີໂອ ແລະ ຄອບຄົວຂອງລາວ. ພີ່ນ້ອງຈະເຫັນເລີຍວ່າຢູ່ໃນພະຄຳໃນບົດທີ 10 ນີ້ ພະເຈົ້າບໍ່ໄດ້ໃຊ້ແຕ່ສະເພາະເປໂຕໄປຫາແຕ່ນາຍຮ້ອຍທະຫານຄົນນີ້ ຫຼືວ່ານາຍຮ້ອຍຊາວໂຣມັນຄົນນີ້ເທົ່ານັ້ນ, ແຕ່ວ່າລາວໄດ້ໃຊ້ເປໂຕໃຫ້ໄປປະກາດ ແລະ ໃຫ້ເຂົາເຈົ້າໄດ້ຮັບພະວິນຍານບໍລິສຸດ ທັງຜູ້ທີ່ເປັນຄອບຄົວຂອງລາວ ແລະ ໂຕລາວເອງພ້ອມ. ເຊິ່ງວ່າສິ່ງນີ້ເຮັດໃຫ້ເຮົາໄດ້ເຫັນເລີຍວ່າ ພະຄຳຂອງພະເຈົ້າ ຫຼືວ່າຂ່າວປະເສີດບໍ່ໄດ້ຢູ່ແຕ່ໃນອິດສະຣາເອນ, ບໍ່ໄດ້ແຕ່ມີສະເພາະຄົນຢິວ, ແຕ່ມີໃຫ້ກັບຄົນຕ່າງຊາດ, ມີໃຫ້ກັບທຸກໆຄົນເນາະພີ່ນ້ອງ, ບໍ່ວ່າຈະເປັນຄົນຊົນຊາດໃດກໍແລ້ວແຕ່ເນາະ ຫຼືວ່າບໍ່ວ່າຈະເປັນຄົນໃນສະຖານະໃດກໍແລ້ວແຕ່. ໃນພະຄຳນີ້ເຮັດໃຫ້ເຮົາເຫັນເລີຍວ່າພະເຈົ້າຮັກທຸກໆຄົນເທົ່າທຽມກັນ. ແລະ ຢູ່ໃນບົດທີ 10 ນີ້ເນາະພີ່ນ້ອງ, ພີ່ນ້ອງຈະເຫັນເລີຍເນາະ, ຂ້າພະເຈົ້າອາດຈະບໍ່ໄດ້ໄປທັງໝົດບົດທີ 10 ແຕ່ໜູນໃຈພີ່ນ້ອງໄປອ່ານຕື່ມ. ອັນທີໜຶ່ງທີ່ເຮົາເຫັນໄດ້ຢູ່ຈາກອາຈານເປໂຕເລີຍ ແມ່ນຂໍ້ທີ 34 ຫາຂໍ້ທີ 43 ແມ່ນເວົ້າເລື່ອງຂອງການທີ່ຫຼັງຈາກທີ່ວ່າທາງທະຫານເນາະ, ນາຍທະຫານໂກເນລີໂອເນາະ ໄດ້ສົ່ງຄົນໄປເມືອງໂຢບປາ ເພື່ອທີ່ວ່ານຳເອົາອາຈານເປໂຕມາທີ່ເຮືອນຂອງເພິ່ນເນາະ, ເຊິ່ງວ່າກໍບໍ່ແມ່ນຍ້ອນວ່າເພິ່ນຕື່ນຂຶ້ນມາແລ້ວເພິ່ນຢາກສົ່ງຄົນໄປ ກໍບໍ່ແມ່ນແບບນັ້ນ, ແຕ່ຍ້ອນວ່າເພິ່ນໄດ້ພົບພະເຈົ້າ ແລະ ຍ້ອນວ່າພະເຈົ້າໄດ້ພໍໃຈນຳການຖວາຍຂອງເພິ່ນ, ໄດ້ພໍໃຈກັບສິ່ງຂອງເພິ່ນ ໃນຊີວິດຂອງເພິ່ນ, ເພາະວ່າໃນພະຄຳພີບອກວ່າເພິ່ນເປັນຜູ້ທີ່ຢຳເກງພະເຈົ້າ ແລະ ເປັນຜູ້ທີ່ວ່າເຄັ່ງຄັດທາງດ້ານສາສະໜາ ກໍຄືໃນການທີ່ວ່າເປັນຜູ້ຮັບໃຊ້ຂອງອົງພະຜູ້ເປັນເຈົ້າ ແລະ ບໍ່ໄດ້ມີແຕ່ສະເພາະເພິ່ນ, ເຮົາເອີ້ນວ່າເປັນລູກນ້ອງເນາະ ຂອງເພິ່ນ ກໍແມ່ນວ່າເປັນຜູ້ທີ່ ເພາະວ່າຜູ້ທີ່ວ່ານາຍທະຫານຄົນນີ້ໃສ່ອອກໄປ ກໍແມ່ນຜູ້ທີ່ວ່າເປັນຜູ້ທີ່ຢຳເກງພະເຈົ້າເຊັ່ນດຽວກັນ. ແລ້ວເຂົາເຈົ້າໄດ້ສົ່ງສານທຸກຂໍ້ ບໍ່ມີຄຳເວົ້າໃດທີ່ວ່ານາຍຂອງເຂົາເຈົ້າສົ່ງອອກໄປ. ແລ້ວເວລາເຂົາເຈົ້າໄປເຈີກັບອາຈານເປໂຕ ເຂົາເຈົ້າກໍບອກສິ່ງເຫຼົ່ານັ້ນ ແລະ ໃນທຳນອງດຽວກັນ ພະເຈົ້າກໍໄດ້ສຳຜັດອາຈານເປໂຕໃຫ້ໄດ້ເຫັນນິມິດເຊັ່ນດຽວກັນ, ເຊິ່ງພີ່ນ້ອງສາມາດໄປອ່ານຕື່ມໄດ້. ແຕ່ໃນທີ່ນີ້ ຫຼັງຈາກນັ້ນເນາະ, ຫຼັງຈາກເມື່ອທີ່ອາຈານເປໂຕໄດ້ມາຮອດເນາະ, ອາຈານເປໂຕໄດ້ມາຮອດໃນບ້ານຂອງນາຍທະຫານຄົນນີ້ແລ້ວເນາະ, ເພິ່ນກໍຖາມ ເພິ່ນກໍສົງໄສເນາະ, ເພິ່ນກໍຖາມທາງນາຍທະຫານຄົນນີ້ວ່າ ເປັນຫຍັງເນາະ ຫຼືວ່າດ້ວຍເຫດໃດພວກທ່ານຈຶ່ງໃຊ້ຄົນໄປຫາຂ້າພະເຈົ້າ? ແລ້ວອັນນີ້ຂ້າພະເຈົ້າຂໍອ່ານກັບໄປຢູ່ໃນຂໍ້ທີ 30 ໜ້ອຍໜຶ່ງເນາະ. ທາງນາຍທະຫານໂກເນລີໂອຕອບວ່າ ໄດ້ 4 ວັນມາແລ້ວທີ່ຂ້ານ້ອຍກຳລັງພາວະນາອະທິຖານຢູ່ທີ່ເຮືອນຂອງຂ້ານ້ອຍ ປະມານເວລານີ້ແຫຼະ ຄືເວລາບ່າຍ 3 ໂມງ. ໃນທັນໃດນັ້ນ ມີຊາຍຄົນໜຶ່ງນຸ່ງເຄື່ອງເຫຼື້ອມໃສມາຢືນຢູ່ຕໍ່ໜ້າຂ້ານ້ອຍ ແລະ ກ່າວວ່າ ໂກເນລີໂອເອີຍ, ພະເຈົ້າໄດ້ຍິນຄຳພາວະນາອະທິຖານຂອງເຈົ້າແລ້ວ ແລະ ພະເຈົ້າໄດ້ລະນຶກເຖິງການໃຫ້ທານທີ່ເຈົ້າໄດ້ເຮັດ. ດ້ວຍເຫດນັ້ນ ເຈົ້າຈົ່ງໃຊ້ບາງຄົນໄປທີ່ເມືອງໂຢບປາ ໄປເຊີນເອົາຊາຍຄົນໜຶ່ງຊື່ວ່າຊີໂມນ ແລະ ມີຊື່ໜຶ່ງອີກວ່າເປໂຕ. ເພິ່ນເປັນແຂກທີ່ອາໄສຢູ່ນຳຊ່າງຟອກໜັງ. ຊື່ວ່າຊີໂມນ ຜູ້ທີ່ມີເຮືອນຢູ່ແຄມທະເລ. ພະເຈົ້າໄດ້ໃຊ້ເນາະ ເວລາພະເຈົ້າໄດ້ຊົງໃຫ້ເຮົາເຫັນນິມິດ ຫຼືວ່າພະເຈົ້າໄດ້ຊົງບອກເຮົາ ອັນໃດໜຶ່ງພະເຈົ້າມີ ເຮົາເອີ້ນວ່າມີລັກສະນະພິເສດຂອງພະເຈົ້າ. ພະເຈົ້າບໍ່ຄືໃຜພີ່ນ້ອງ. ສິ່ງທີ່ເຮົາຮຽນຮູ້ໄດ້ຈາກເລື່ອງນີ້ກໍຄືແມ່ນ ເມື່ອພະເຈົ້າໄດ້ສັ່ງ ຫຼືເມື່ອພະເຈົ້າໄດ້ບອກໃຫ້ກັບນາຍທະຫານໂກເນລີໂອນີ້ສັ່ງທະຫານອອກໄປເອົາເປໂຕມາ, ພະເຈົ້າບອກຊັດເຈນເລີຍວ່າຜູ້ນີ້ຢູ່ໃສ, ຜູ້ນີ້ໄດ້ພັກຢູ່ບ່ອນໃດເນາະ, ຢູ່ເມືອງໃດ, ພະເຈົ້າຮູ້ທຸກຢ່າງເລີຍ. ສິ່ງເຫຼົ່ານັ້ນຄືເປັນສິ່ງທີ່ເຮັດໃຫ້ເຮົາເຫັນວ່າເມື່ອພະເຈົ້າກ່າວ, ພະເຈົ້າບໍ່ໄດ້ກ່າວພຽງແຕ່ບອກເຮົາແລ້ວ ແລ້ວກໍແລ້ວໄປ, ແຕ່ພະເຈົ້າໃສ່ໃຈໃນລາຍລະອຽດທຸກຢ່າງທີ່ວ່າ ເວລາທີ່ພະເຈົ້າກ່າວ ແລະ ພະເຈົ້າສັ່ງເຮົາ. ອັນນັ້ນຄືໃນສິ່ງທີ່ວ່າຂ້າພະເຈົ້າຢາກໜູນໃຈ. ແລ້ວນີ້ກັບມາຫາພະຄຳຂອງພະເຈົ້າເນາະ, ຫຼັງຈາກນັ້ນເປໂຕກໍໄດ້ຕັ້ງຕົ້ນເນາະ, ເມື່ອລາວຖາມທາງ ເອີ້ນວ່ານາຍທະຫານແລ້ວ, ລວມເຖິງວ່າລາວກໍໄດ້ຮັບຄຳຕອບແລ້ວ, ລາວກໍຕັ້ງຕົ້ນຄຳປາໄສເນາະ ທີ່ເຮືອນຂອງໂກເນລີໂອ ໃນຂໍ້ທີ 34 ຫາຂໍ້ທີ 43 ເຊິ່ງວ່າເປັນຊ່ວງເວລາທີ່ວ່າເປໂຕໄດ້ກ່າວເປັນພະຍານເຖິງເລື່ອງລາວຂອງພະເຈົ້າທີ່ວ່າມີໃນຊີວິດຂອງລາວ. ແຕ່ຂ້າພະເຈົ້າປະທັບໃຈໃນສິ່ງໜຶ່ງທີ່ອາຈານເປໂຕລາວໄດ້ຖ່ອມໂຕຫຼາຍ ກໍຄືວ່າ ເພາະວ່າຕອນເມື່ອທີ່ລາວມາຮອດໃນເຮືອນນັ້ນເນາະ ກໍຄືນາຍທະຫານຄົນໄດ້ກົ້ມລົງກົ້ມກາບເປໂຕ, ແຕ່ວ່າເປໂຕບອກວ່າ ເຮົາກໍແມ່ນມະນຸດທຳມະດາຄົນໜຶ່ງ, ເຮົາກໍແມ່ນມະນຸດທຳມະດາຄົນໜຶ່ງ, ຄືຜູ້ທີ່ເຈົ້າຄວນສັນເສີນ, ຄືຜູ້ທີ່ເຈົ້າຄວນນະມັດສະການ ຄືແມ່ນອົງພະຜູ້ເປັນເຈົ້າອົງສູງສຸດ. ສິ່ງເຫຼົ່ານັ້ນເປັນສິ່ງທີ່ວ່າເຮັດໃຫ້ຂ້າພະເຈົ້າໄດ້ຕຶກຕອງຄືກັນວ່າ ເວລາທີ່ເຮົາປະກາດຂ່າວປະເສີດ ເຮົາຕ້ອງນຳຄົນນັ້ນໄປຫາພະເຈົ້າ, ບໍ່ແມ່ນນຳເຂົາເຈົ້າມານະມັດສະການເຮົາ, ບໍ່ແມ່ນນຳເຂົາເຈົ້າມາຍ້ອງຍໍເຮົາ, ແຕ່ນຳເຂົາເຈົ້າໃຫ້ນະມັດສະການພະເຈົ້າ ພະເຢຊູຄຣິດເຈົ້າອົງສູງສຸດທີ່ສົມຄວນໄດ້ຮັບຄຳສັນເສີນ. ສະນັ້ນ ອີກອັນໜຶ່ງທີ່ວ່າ ຫຼັງຈາກທີ່ວ່າເປໂຕໄດ້ກ່າວເປັນພະຍານແລ້ວເນາະ ພີ່ນ້ອງ, ໃນຂໍ້ທີ 44 ຫາຂໍ້ທີ 48 ເນາະ ເວົ້າເຖິງຄົນຕ່າງຊາດໄດ້ຮັບພະວິນຍານບໍລິສຸດ. ອັນນີ້ຄືແມ່ນສິ່ງທີ່ພະເຈົ້າໄດ້ຕັ້ງເວລາໄວ້ແລ້ວເນາະ ພີ່ນ້ອງ, ກໍຄືການທີ່ວ່າຄົນຕ່າງຊາດໄດ້ຮັບພະວິນຍານບໍລິສຸດ. ຖ້າພີ່ນ້ອງໄປອ່ານຕື່ມ, ຂ້າພະເຈົ້າຂໍອ່ານເນາະໃຫ້ພີ່ນ້ອງຟັງ, ຄືແມ່ນຢູ່ໃນຂໍ້ທີ 44 ເນາະ ໄດ້ກ່າວວ່າ ຂະນະທີ່ເປໂຕຍັງກ່າວຢູ່ນັ້ນ, ພະວິນຍານບໍລິສຸດເຈົ້າກໍລົງມາເຖິງທຸກຄົນທີ່ກຳລັງຟັງຖ້ອຍຄຳນັ້ນ. ສ່ວນຜູ້ທີ່ເຊື່ອ ຄືຄົນຢິວທີ່ມາຈາກເມືອງຍົບປາກັບເປໂຕນັ້ນ ຕ່າງກໍງຶດປະຫຼາດໃຈທີ່ພະເຈົ້າໄດ້ໂຜດປະທານພະວິນຍານບໍລິສຸດເຈົ້າໃຫ້ແກ່ຄົນຕ່າງຊາດເໝືອນກັນ, ດ້ວຍວ່າພວກເຂົາໄດ້ຍິນຄົນເຫຼົ່ານີ້ເວົ້າພາສາແປກໆ ແລະ ສັນລະເສີນຄວາມຍິ່ງໃຫຍ່ຂອງພະເຈົ້າ. ຝ່າຍເປໂຕຈຶ່ງກ່າວວ່າ ຄົນເຫຼົ່ານີ້ໄດ້ຮັບພະວິນຍານບໍລິສຸດເຈົ້າຄືກັບຂອງພວກເຮົາ. ດັ່ງນັ້ນ, ຄົງບໍ່ມີຜູ້ໃດຕິທີ່ຈະຫ້າມພວກເຂົາບໍ່ໃຫ້ຮັບບັບຕິສະມາດ້ວຍນ້ຳ. ດັ່ງນັ້ນ, ເປໂຕຈຶ່ງສັ່ງຄົນເຫຼົ່ານັ້ນໃຫ້ຮັບບັບຕິສະມາໃນນາມຂອງພະເຢຊູເຈົ້າ, ແລະ ພວກເຂົາກໍຂໍໃຫ້ເປໂຕຢູ່ກັບພວກເຂົາອີກສອງສາມວັນ. ເອແມນເນາະພີ່ນ້ອງ. ເຊິ່ງວ່າສິ່ງທີ່ພະເຈົ້າໄດ້ເຄື່ອນໄຫວໃນທີ່ນີ້ກໍຄືວ່າ ແມ່ນເວລາຂອງພະເຈົ້າທີ່ໄດ້ໃຊ້ນາຍທະຫານເນາະ ເກເນລີໂອ ໃຫ້ສົ່ງລູກນ້ອງຂອງເພິ່ນໄປເອົາເປໂຕ ຫຼື ອາຈານຜູ້ໜຶ່ງທີ່ເພິ່ນໃຊ້ວ່າຊີໂມນ ຫຼື ເປໂຕເນາະ ມາທີ່ເຮືອນຂອງເພິ່ນ ເພື່ອອາຈານເປໂຕຈະເປັນຜູ້ທີ່ປະກາດພະຄຳຂອງພະເຈົ້າ ແລະ ໃຫ້ເຂົາເຈົ້າໄດ້ຮັບບັບຕິສະມາ. ບໍ່ສະເພາະແຕ່ຮັບບັບຕິສະມາດ້ວຍນ້ຳເທົ່ານັ້ນ, ແຕ່ຮັບບັບຕິສະມາຂອງເຂົາເຈົ້າດ້ວຍພະວິນຍານຂອງອົງພະຜູ້ເປັນເຈົ້າທີ່ວ່າຊ່ວງທັບເຂົາເຈົ້າ. ເຊິ່ງສິ່ງເຫຼົ່ານີ້ແມ່ນສິ່ງທີ່ວ່າເປັນການທີ່ຢ້ຳເຕືອນອີກຄັ້ງໜຶ່ງໃນພະຄຳຂອງພະເຈົ້າເຊັ່ນດຽວກັນເນາະພີ່ນ້ອງ. ເວລາທີ່ຂ້າພະເຈົ້າໄດ້ແບ່ງປັນ, ຂ້າພະເຈົ້າໄດ້ຄິດເຫັນພະຄຳທີ່ເປັນຄຳພະມະຫາບັນຊາທີ່ວ່າພະເຈົ້າໄດ້ສັ່ງໄວ້ ກໍຄືຢູ່ໃນມັດທາຍບົດທີ 28 ຂໍ້ທີ 18 ໄດ້ກ່າວໄວ້ວ່າ ພະເຢຊູເຈົ້າຈຶ່ງຫຍັບເຂົ້າມາໃກ້ ແລະ ຊົງກ່າວກັບພວກເພິ່ນວ່າ ອຳນາດທັງໝົດໃນຟ້າສະຫວັນ ແລະ ແຜ່ນດິນໂລກໄດ້ມອບໃຫ້ກັບເຮົາແລ້ວ. ເຫດສະນັ້ນ, ພວກເຈົ້າຈົ່ງອອກໄປ ເຮັດໃຫ້ທຸກຊາດເປັນລູກສິດ, ໃຫ້ເຂົາຮັບບັບຕິສະມາທຸກຄົນໃນນາມແຫ່ງພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ແຕ່ບໍ່ເທົ່ານັ້ນເນາະພີ່ນ້ອງ, ເຮົາຍັງຕ້ອງໄດ້ສັ່ງສອນໃຫ້ເຂົາເຈົ້າໄດ້ຖືຮັກສາທຸກໆສິ່ງທີ່ວ່າພະເຢຊູໄດ້ສັ່ງເຮົາໄວ້. ແລ້ວພະເຈົ້າກໍຍັງໄດ້ກ່າວກັບເຮົາວ່າ ເຮົາຢູ່ກັບເຈົ້າທັງຫຼາຍຈົນສິ້ນວັນໂລກນີ້. ນັ້ນຄືພະມະຫາບັນຊາ ແລະ ຄຳສັນຍາທີ່ພະເຈົ້າມີໃຫ້ກັບເຮົາ. ສະນັ້ນພີ່ນ້ອງ, ຖ້າວ່າເຮົາຕອນນີ້ເຮົາຍັງມີຄວາມລັງເລທີ່ຈະປະກາດຂ່າວປະເສີດ, ເຮົາຍັງມີຄວາມສົງໄສ ຂໍໃຫ້ເຮົາຂໍຄວາມກ້າຫານ, ຂໍໃຫ້ເຮົາຂໍພະວິນຍານບໍລິສຸດທີ່ຈະນຳພາເຮົາ, ທີ່ຈະປະກາດ ແລະ ເປັນພະຍານໃຫ້ກັບເລື່ອງລາວຂອງພະເຈົ້າ. ເພາະບໍ່ມີໃຜ, ບໍ່ມີຜູ້ໃດທີ່ຈະບໍ່ສົມຄວນທີ່ຈະໄດ້ຮັບຂ່າວປະເສີດ. ທຸກໆຄົນສົມຄວນໄດ້ຮັບຂ່າວປະເສີດ. ຂໍໃຫ້ພີ່ນ້ອງໄດ້ຮັບເອົາຫົວໃຈທີ່ເໝືອນນ້ຳພະໄທຂອງພະເຈົ້າໃນວັນນີ້ ແລະ ໃຊ້ຊີວິດທີ່ຈະເປັນພະຍານໃຫ້ກັບພະເຈົ້າຕໍ່ໄປດ້ວຍພີ່ນ້ອງ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ.